ກັນເນື້ອຫາບັດນີ້. ສະບາຍດີພີ່ນ້ອງ, ດຽວນີ້ພວກເຮົາກຳລັງຊິພາກັນເດີນທາງໄປເມືອງວັງວຽງ. ມື້ນີ້ກະຊິໄປນຳກັນສີ່ຄົນເນາະ. ໂດຍ ສີ່ຄົນ ໄປນຳມິສເຕີລັດໃຈດີ ແລ້ວກະນ້ອງອ້ອຍ ນ້ອງອ້ອຍຄືເກົ່າ ແລ້ວກະນ້ອງນ້ອຍ. ແວ່ກິນເຂົ້າ ມາແວ່ກິນເຂົ້າຊະກ່ອນເນາະ ກ່ອນຂຶ້ນທາງດ່ວນ. ຊິມາກິນຢູ່ຮ້ານຮິມທາງນີ້ເນາະ. ອັນນີ້ຊື່ຮ້ານ ຊື່ຮ້ານຫຍັງກະນີ້? ຮ້ານຫອມໃບເຕີຍ. ຮ້ານຫອມໃບເຕີຍ. ໂອ້ ຮ້ານຫອມໃບເຕີຍ. ທາງທີ່ເພິ່ນກະຂາຍ ຊາລາເປົາ ຊາລາເປົາແຊບ. ມັນເປັນເນື້ອຫຍັງ? ເນື້ອໝູ ແຕ່ມັນແຊບ. ໂອ້ ແລ້ວເພິ່ນກະມີຕະຫຼາດ ຕະຫຼາດຂາຍເຄື່ອງ. ຄັນໄດ້ກິນແຊບ ຣີວິວໃຫ້ແດ່. ຮະ? ຄັນໄດ້ກິນແຊບ ຣີວິວໃຫ້ແດ່. ໂອເຄ ໂອເຄ ຊິຣີວິວໃຫ້. ເຂົ້າຂາໝູແຊບເດ້ຮ້ານນີ້ນະ. ເຂົ້າຂາໝູແຊບ. ເຂົ້າຂາໝູແຊບ. ໂອ້ ອັນນີ້ຊິເປັນອັນນ່າ ຄົນລະຮ້ານບໍ່ນີ້? ໂອ້ ໂອເຄ ຄົນລະຮ້ານເນາະ. ນີ້ ອັນນີ້ເພິ່ນກະຊິມີຫຼາຍຮ້ານເນາະ ຢູ່ທິມທາງ. ເຮົາເຄີຍມາກິນຢູ່ນີ້ ອັນທາງພຸ້ນກະຊິເປັນຮ້ານຂາຍປີ້ງໄກ່. ນີ້ເນາະ ມີຂາຍປີ້ງໄກ່ຢູ່ພຸ້ນ. ກິນເຂົ້າແລ້ວ ພວກເຮົາກະຊິໄດ້ອອກທາງດ່ວນເນາະ ໄປຫຼິ້ນວັງວຽງ. ດຽວນີ້ກຳລັງຖ້າຂອງກິນເນາະ. ພາອັນນ່າ ສາວນ້ອຍກັບອັນນ່າ ສາວອ້ອຍ ມາແວ່ກິນເຂົ້າຢູ່ຮ້ານຄິມທາງ. ກັບມິສເຕີລັດ ມິສເຕີລັດໃຈດີ ຄົນອາເມລິກາກັບມາຢູ່ປະເທດລາວ. ເບື່ອຢູ່ອາເມລິກາເນາະ ເບື່ອບໍ່? ໂອ້ ກະທຳມະດາ ທຳມະດາເນາະ ທ່ຽວໄປທ່ຽວມາ ເປັນລົດຊາດ ທ່ຽວໄປທ່ຽວມາ. ແຕ່ກະບໍ່ໄດ້ທ່ຽວໄປດົນລະ. ຖ້າໄດ້ເມຍແລ້ວກະຊິພາເມຍໄປ. ໂອ້ ດຽວນີ້ຍັງໂສດເນາະ? ຍັງໂສດ ໂສດ ແຕ່ບໍ່ສົດ ໂສດແຕ່ບໍ່ສົດ. ອັນນີ້ກະສາວໂສດແລ້ວນີ້ ໂສດ. ອັນນີ້ກະ ສາວອ້ອຍກະໂສດ ໄປທ່ຽວອາເມລິກາ ສາວນ້ອຍກະໂສດນີ້ ໂສດເດີພີ່ນ້ອງ. ສີ່ໂສດມານຳກັນ ສີ່ໂສດມານຳກັນ. ອ້າວ ໂອ້ ອັນນີ້ສັ່ງອີ່ຫຍັງນີ້? ໝີ່ເຫຼືອງຂາໝູ. ໂອ້ ເປັນຕາແຊບໃຫ້ລາວຢູ່ ໝີ່ເຫຼືອງຂາໝູ. ໂອ້ ມີໄຂ່ພ້ອມ. ໝີ່ເຫຼືອງຂາໝູ. ມັນກະມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຮ້ານ ມີຜັກໃຫ້ເນາະ. ໂອ້ ມີຖົ່ວງອກ ມີ ມີບັກຖົ່ວ ບັກເຜັດ ບັກນາວ. ເອີຍ ເອົາຖົ່ວງອກບໍ່? ວ່າ ເອົາໄປໄດ້ແລ້ວກໍ ເອົາມາເສີບໃຫ້ອີກ. ຂ້ອຍວ່າຂ້ອຍໄປເອົາເອງ ຂ້ອຍໄປເອົາເອງ. ນັ້ນແຫຼະ ເອົາໄວ້ຈະເບິ່ງ. ຂອງເຈົ້າເດ? ນາວໃສ່ ກິນໄດ້ເລີຍ ບໍ່ຖ້າປຸງອີ່ຫຍັງ ແຊບ. ເພື່ອສັ່ງແລ້ວຫວາ? ສັ່ງ. ເດ້ ມາແລ້ວ ມາແລ້ວ. ເຂົ້າປຽກໝູກອບ. ເບິ່ງນັ້ນ. ໂດຍ. ໂອ້ ອັນນີ້ເນາະ. ບໍ່ໄດ້ແລ້ວ. ເຂົ້າປຽກໝູກອບ. ເຈົ້າ. ນັ້ນແຫຼະ ແຊບໆ ຢູ່ຫວາສາວໆ? ແຊບ. ໂອ້ ຕື່ນເຊົ້າມາຍັງບໍ່ໄດ້ກິນ ມືກໍຢາກສັ່ນພຸ້ນແຫຼະ ອ້າຍວ່າ. ບໍ່ ແຕ່ວ່າຂ້ອຍກໍເຊີຍໆ ປົກກະຕິຂ້ອຍກໍ 11 ໂມງ. ໂອ້ ແຕ່ລະມື້. ເຂົ້າຂາໝູ. ໂອ້ ລາວຍັງໃຫ້ໂຊເຂົ້າຂາໝູ. ແຊບອີ່ຫຼີເນາະ. ຈານເທົ່າໃດນະ? 40,000 ກີບ. ໂອ້ ບໍ່ໄດ້ແພງເນາະ. ແມ່ນ. ຮັບປະກັນຄວາມແຊບເລີຍຄ່ະ. ຮັບປະກັນຄວາມແຊບ. ແມ່ນ. ໂອ້ ເພິ່ນເວົ້າເອງເດີພີ່ນ້ອງ ຮັບປະກັນຄວາມແຊບ. ຮະ? ແນວກິນທຸກຢ່າງ ຂາໝູກໍຈະເບິດກ່ອນໝູ່. ໂອ້ ເບິດກ່ອນໝູ່ ເຂົ້າຂາໝູນະ. ມື້ໜຶ່ງແປດຂາ ທັງເຄື່ອງທັງໝົດ ຄົນສວຍ. ມື້ໜຶ່ງຈັກຂາເກາະ? ແປດຂາ. ແປດຂາພຸ້ນນະ ປາໂທ້ ໂອ້ ຮ້ານນີ້ອັນນ່າ ເປີດທຸກມື້ບໍ່? ພັກວັນທິດ. ພັກວັນທິດ ໂອ້ ຈັກໂມງຫາຈັກໂມງຫັ້ນນະ? ເລີ່ມເປີດ 7 ໂມງ. 7 ໂມງເຊົ້າເນາະ. ກາງຄືນ. 7 ໂມງເຊົ້າຫາ 10 ໂມງກາງຄືນ ໂອ້ ອາຫານຕາມສັ່ງທຸກຢ່າງ. ເຮົາກໍເຄີຍມາກິນເທື່ອໜຶ່ງຮ້ານນີ້ແຫຼະນະ ເຄີຍມາກິນເທື່ອໜຶ່ງ. ກິນອາຫານຫຍັງຫັ້ນ? ຮະ? ກິນອາຫານຫຍັງຫັ້ນເທື່ອໜຶ່ງຫັ້ນ? ກິນເຂົ້າປຽກ. ເຂົ້າປຽກໝູກອບເຮົາ ແຊບ ເປັນເສັ້ນນ້ອຍ. ເພາະວ່າເຮົາມາຊຸດກ່ອນນັ້ນໄດ້ປະມານໝ່ອງ 3 ເດືອນນີ້ແຫຼະ. ເອີ ແມ່ນ ເປີດ ເພາະວ່າເຮົາບໍ່ໄດ້ຢູ່ນີ້ ບໍ່ໄດ້ຢູ່ວຽງນີ້ ແລ້ວກັບມາໃໝ່ ກັບມາຢາມໃໝ່ເດ້. ແມ່ນແລ້ວ. ແລ້ວກໍເລີຍມາແວ່. ຮະ? ບໍ່ ຢູ່ອັນນ່າ ຕ່າງປະເທດ ຢູ່ອາເມລິກາ. ຊຸດນີ້ກໍມາຢາມມາຫຼິ້ນຊິວະນີ້? ແມ່ນແຫຼະ. ເຈົ້າຢູ່ລັດໃດ? ລັດຄາລິຟໍເນຍ. ອໍ ເຄີຍໄປມິຊິແກນ. ໂອ້ ເຄີຍໄປມິຊິແກນ. ແມ່ນ. ເມືອງຮໍແລນບໍ່? ເມືອງໃດ? ເພາະວ່າຢູ່ຮໍແລນຫັ້ນຊິມີຄົນລາວຫຼາຍ. ບໍ່ ຢູ່ບໍ່ມີຄົນລາວ. ໂອ້ ບໍ່ມີຄົນລາວ. ບໍ່ ບໍ່ມີຄົນລາວລະ ອັນເມືອງເອື້ອຍຢູ່ຫັ້ນ ເພາະວ່າມີແຕ່ຄົນໄທ. ໂອ້. ເພາະວ່າເວລາເອື້ອຍໄປຫ້າງ ເອື້ອຍພາໄປຫ້າງເອເຊຍນະ ໄດ້ຍິນແຕ່ຄົນໄທເອີ້ນລູກວ່າ ອັນ ມາຫາແມ່ ມາຫາແມ່ຈ້າ ມາຫາແມ່. ໂອ້. ແຕ່ວ່າຊິ ແຕ່ວ່າຄົນລາວບໍ່ເຫັນ ເພາະວ່າໄປຢູ່ 6 ເດືອນເດ້ ໄປລູກສາວເກີດລູກ. ໂອ້ ໄປຢູ່ 6 ເດືອນເນາະ. ກັບໄວບໍ່ນີ້? ຮະ? ກັບງ່າຍບໍ່? ເດືອນໜ້າ ເດືອນໜ້າ. ແຕ່ວ່າຢູ່ບໍ່ໄດ້ເດ້. ແມ່ນ. ບໍ່ຖືກອາກາດນັ້ນ. ມັນໜາວຢູ່. ໜາວຫຼາຍ ມິຊິແກນໜາວຫຼາຍ ເດ້. ເຈົ້າໄປເດືອນໃດ? ໄປເດືອນໃດ? ເອື້ອຍໄປເດືອນນັ້ນ ເດືອນ 9. ໂອ້ ເລີ່ມໜາວເຂົ້າແລ້ວນະ. ແມ່ນ. ແຕ່ວ່າຕອນເອື້ອຍໄປຊ່ວງນັ້ນອາກາດກຳລັງດີ. ແຕ່ມາຮອດເດືອນ 12 ເດືອນ 1 ໂອ້ຍ. ໂອ້. ອັນຄົນເມກາ ທະຫານເມກາມາຫຼິ້ນນຳລູກສາວ ເພິ່ນວ່າ ເພິ່ນຖາມ ເພິ່ນເປັນທະຫານນີ້ເນາະ ເພິ່ນຖາມວ່າ ເຈົ້າມັກປະເທດຂ້ອຍບໍ່? ມັກ. ໃຫ້ເຈົ້າຢູ່ ເຈົ້າຢູ່ບໍ່? ບໍ່. ເພິ່ນວ່າ ໂອ້ຍ ເຈົ້າຄືປະຕິເສດປະເທດຂ້ອຍວ່າ ຜູ້ໃດກໍຢາກມາຢູ່ໄດ້ປະເທດຂ້ອຍນີ້ ແຕ່ບໍ່ແມ່ນຂ້ອຍ ເພິ່ນວ່າຊີ້ນະ. ເອົ້າ ເປັນຫຍັງ? ເພິ່ນວ່າ ອັນໜຶ່ງມາ ອັນຂ້ອຍບໍ່ມັກອາກາດໜາວ ໜາວຫຼາຍຢູ່ບໍ່ໄດ້ ແລ້ວເຮັດໃຫ້ເຮົາບໍ່ສະບາຍຫັ້ນນະ. ແມ່ນ. ແລ້ວສອງມາ ຂ້ອຍບໍ່ຮູ້ພາສາບ້ານເຈົ້າ ຢູ່ບໍ່ໄດ້ ໜາວຊິເປັນຊຶມເສົ້າຕາຍ. ແມ່ນໆ ໜາວອີ່ຫຼີເດ້ ບ່ອນນັ້ນນະ. ໜາວຫຼາຍ ຕື່ນຂຶ້ນມານັ້ນ ລົບ 8 ລົບ 9 ອົງສາເດ້ພີ່. ອັນປະຕູອອກ ເອົາອາກາດບໍລິສຸດເທື່ອລະນາທີ. ກັບເຂົ້າເຄີຍມື້ໃດລົບ 2 ລົບ 3 ລູກເຂີຍຊວນໄປກິນເຂົ້າ ຢາກໃຫ້ແມ່ເຖົ້າອອກໄປ. ຍາມມັນເປັນຄືບ້ານເມືອງຮ້າງເລີຍເດ້ ບໍ່ມີຄົນນຳຫົນທາງເລີຍ ມີແຕ່ລົດແລ່ນ. ບໍ່ມີຄົນຍ່າງເລີຍ ມັນໜາວຫຼາຍ. ອັນລຸງເສືອນັ້ນນະ ແລ້ວກໍລົງໄປຍ່າງຫິມະເບິ່ງຫັ້ນນະ. ໂອ້ຍ ບໍ່ໄຫວ ໜາວຫຼາຍ ຂຶ້ນມາ ມານັ່ງເບິ່ງຫິມະຕົກຄືຝົນນີ້ແຫຼະ. ແມ່ນໆ ຕົກຢູ່ຫັ້ນ ຕົກຢູ່ຫັ້ນສອງມື້ສາມມື້ ແລ້ວກໍຊິຝົນຕົກ. ຝົນຕົກມື້ໜຶ່ງ ແດດ ແດດ ຕື່ນມາມື້ໜ້າຕົກໃໝ່. ໂອ້ ບໍ່ໄຫວ ລົງໄປຢູ່ບໍ່ໄຫວ ກັບມາ. 6 ເດືອນປານ 6 ປີເວີຍ. ຂ້ອຍ ຜູ້ໃດຊິໄປຢູ່ເມກາໄປໂລດວ່າ ບໍ່ໄປ ຜູ້ໜຶ່ງ ກູຜູ້ໜຶ່ງທີ່ບໍ່ໄປວ່າ ກູຍົກມືໂລດ. ອັນອື່ນດີເບິດ ມີແຕ່ເຮົານີ້ນະທີ່ວ່າຢູ່ບໍ່ໄດ້ນະ. ແມ່ນ ໆ ອັນຫຍັງເກາະ ອັນພົນລະເມືອງເພິ່ນ ປະຊາຊົນເພິ່ນກໍດີ ແບບເຫັນເຮົານີ້ເພິ່ນທັກທາຍໄດ໋. ເວລາເຮົາອັນຍ່າງຫຼິ້ນຫັ້ນນະ ຍ່າງຫຼິ້ນ ແລ້ວເຮົາມີເທື່ອເຈັບແຂ້ງເຈັບຂາ ກົບຈັບ ເຂົາເຈົ້າຊິມາຖາມວ່າ ເຈົ້າເປັນຫຍັງບໍ່ ຕ້ອງການຄວາມຊ່ວຍເຫຼືອບໍ່ ຫຍັງ ບໍ່ເປັນຫຍັງ ກໍໄດ້ແຕ່ຂ້ອຍໂອເຄ ຫຍັງກໍເວົ້າເພິ່ນວ່າຂ້ອຍ no speak English ເດ້ ເພິ່ນກໍຈະ ໂອເຄ. ຂ້ອຍຫິ້ວອັນຖົງຂີ້ເຫຍື້ອລົງອາພາດເມັນນະ ຜູ້ທີ່ວ່າອັນເບິ່ງແຍງອາພາດເມັນແຖວນັ້ນ ເຂົາເຈົ້າຍັງແລ່ນມາເອົານຳຂ້ອຍລົງໄປໃສ່ຖັງຂີ້ເຫຍື້ອ. ເຂົາເຈົ້າມະນຸດສຳພັນ ເຂົາເຈົ້າຍອມຮັບ ແມ່ນໆ ດີຫຼາຍ ແມ່ນດີຢູ່. ສິ່ງທີ່ພູມໃຈ ຂ້ອຍໄປເມກາ ສິ່ງທີ່ຂ້ອຍພູມໃຈຄືຂ້ອຍເຫັນອັນໜຶ່ງ ພູມໃຈສະຖານທີ່ອັນຂອງລັດນະ ແຕ່ລະບ່ອນນະ ເຂົາເຈົ້າຊິປັກທຸງຊາດຂອງເຂົາເຈົ້ານະໄວ້ ແບບມັນໝາຍເຖິງຄວາມຍິ່ງໃຫຍ່ຂອງເຂົາເຈົ້ານະ ແບບເບິ່ງແລ້ວມັນປະທັບໃຈນະ. ປະທັບໃຈເດ້. ຍອມຮັບ ແຕ່ວ່າບ້ານເຮົາກໍງາມ ແຕ່ວ່າໃຫ້ເລືອກຢູ່ ຂ້ອຍກໍເລືອກຢູ່ປະເທດລາວ ຂ້ອຍມັກປະເທດລາວ. ແມ່ນໆ ໄປໃສຄືກັນ. ແມ່ນ ຂ້ອຍຄິດຮອດບ້ານ ເຮົາຄິດຮອດບ້ານ ແມ່ນແທ້. ອັນກວາດໃບໄມ້ໃບໜຶ່ງກໍມີຄຸນຄ່າ. ແມ່ນ ຂ້ອຍມັກປະເທດລາວ ໝ່ອງວ່າ ອັນມີຄວາມແບບ ມີຄວາມອັນຫຍັງກໍຮັກແພງກັນ ແບບເອີ້ນ ມີອາກາດເອີ້ນກັນກິນເຂົ້າຊຸມແຊວກັນຊີ້ນະ. ຂ້ອຍມັກໝ່ອງນີ້ນະ. ຮັກປະເທດລາວວ່າຊັ້ນຊະ. ບໍ່ໄປໃສແລ້ວ ຂ້ອຍຢູ່ປະເທດລາວນີ້ແຫຼະ. ວິດີໂອນີ້ເຮົາກໍຊິຕັ້ງຣີວິວໃຫ້ຮ້ານເພິ່ນເລີຍ. ໂດຍ ເຈົ້າກິນອັນນ່າຫຍັງເກາະ? ກິນອັນນ່າ ໝີ່ເຫຼືອງ. ໝີ່ເຫຼືອງ ເປັນຈັ່ງໃດ ແຊບຢູ່ບໍ່? ແຊບ ອັນນ່າ ແບບເຂັ້ມຂຸ້ນດີ. ໂອ້ ອັນນີ້ເຈົ້າກິນອີ່ຫຍັງເກາະ? ເຂົ້າປຽກໝູກອບ. ເຂົ້າປຽກໝູກອບ ເປັນຈັ່ງໃດເຂົ້າປຽກໝູກອບເພິ່ນ? ແຊບ ແຊບເນາະ. ໂອ້ ນ້ຳຊຸບກໍນົວໆ. ໂອ້ ນ້ຳຊຸບນົວອີກ. ແມ່ນ ນີ້ເດີພີ່ນ້ອງ ຮ້ານຫອມໃບເຕີຍ ຢູ່ຄຣີມທາງ ຄຣີມທາງຫຍັງເກາະນີ້? 13 ເໜືອ. 13 ໝາຍເລກ 13 ເໜືອ. ໂອ້ ຄຣີມທາງໝາຍເລກ 13 ເໜືອ. ຂອບໃຈເດີທີ່ມາກິນເຂົ້ານຳ. ໂອເຄ ໂອເຄ ຂອບໃຈຫຼາຍໆ. ພີ່ນ້ອງທາງເມກາເດີ ຜູ້ໃດຮັກຄວາມເປັນລາວແລ້ວຂຶ້ນມາຢູ່ບ້ານເຮົາເດີ. ໂອ້ ນີ້ໆ ພີ່ນ້ອງ ໂອ້ຍ ໂອເຄ ເອົາ ຂອບໃຈຫຼາຍໆ. ໂອເຄ ເອົາ ບາຍບາຍ. ການທາງຂອງ ອ້າວ ເດີນທາງຕໍ່ຂອງເຮົາວັນນີ້. ເດີນທາງກໍບໍ່ກິນຫຍັງ. ກິນໂຊດາບໍ່ເປັນຫຍັງ. ໂອ້ ມື້ນີ້ໄດ້ນັ່ງແບບ VIP ເຮົາ. ໂອ້ ຫົວໜ້າຊິໄປໃສ? ໄປວັງວຽງ ໄປເລີຍ. ເອົາເຮັດບໍ່ໃຫ້ຢຽບ ອັນນີ້ຕຶກໆ ເບິ່ງ ສອງແລ້ວ ລອດໄປແລ້ວ ສາມ ບໍ່ຢຽບແລ້ວນີ້ ສີ່ ຊິລອດໄປຮອດໃສ ຫ້າ ນີ້ກູຍັງບໍ່ຢຽບເທື່ອນ້ອງອ້ອຍ ຫົກ ເອົາ ເຈັດ ແປດ ໜ້ອຍຄົນຢູ່ດ່ານເພິ່ນວ່າ ເກົ້າ ຂັບລົດຄືເປັນຈັ່ງຊັ້ນ 10 11 ຮອດແລ້ວ 12 ຜ່ານ ຍັງບໍ່ໄດ້ຢຽບກຶກໆຈັກອັນ. ອ້າວ ຜູ້ນີ້ຖ້າໃຜ? ສະບາຍດີ ເຈົ້າຖ້າໃຜນາງ? ຖ້າອ້າຍຄົນຫຼໍ່. ໂອ້ ລາວຢືນ ເອົາປີ້ເນາະ. ເອົາປີ້ ບາດເຮົາໄປອອກແຖວວັງວຽງລະຈ່າຍເງິນແມ່ນບໍ່? ແມ່ນແລ້ວນີ້ເດ້. ເອົາ ເຂົາເຈົ້າເອົາຕາມລົດ ຕາມກິໂລ. ອັນນີ້ກໍຊິເປັນທາງດ່ວນ ເປັນທາງທີ່ອັນນ່າ ແລ່ນໄວເນາະ ມັນຮອດໄວ. ທາງດ່ວນ. ມັນຊິບໍ່ມີແບບໄຟແດງໃຫ້ເຮົາຈອດ ແລ້ວກໍບໍ່ມີລົດສວນ. ແຕ່ເຮົາກໍບໍ່ປະໝາດ ຢ້ານແບ້ ຢ້ານງົວອີກເດ້ ຕ້ອງລະວັງ. ພະຍາຍາມຈັບເລນຊ້າຍ ຢ່າຊິໄປຢູ່ເບື້ອງນັ້ນຫຼາຍ ຢ້ານແບ້ໂດດອອກມາຫັ້ນນະ. ຄວາມແນ່ນອນຄືຄວາມບໍ່ແນ່ນອນ ເພິ່ນກໍຕັນຢູ່. ແຕ່ຊ່ຳນີ້ມັນກະໂດດໄດ້. ບໍ່ ເພິ່ນມີຕັນໄດ໋ນ້ອງອ້ອຍ. ເພິ່ນມີຮົ້ວຕັນໄດ໋ ຮົ້ວສີຂຽວຫັ້ນເດ້. ເພິ່ນລົດພົ້ນນະ. ເຈົ້າເບິ່ງເດີ ຊິມີຮົ້ວສີຂຽວຕັນ. ອັນນີ້ ແລ້ວບາງບ່ອນມັນກະຫັກກັນຫຍັງ ແບ້ເຂົ້າມາບັດນີ້. ທັງແບ້ທັງງົວເນາະ. ເອີ ງົວມັນຢູ່ໂຄໂລຢູ່. ງົວນະຕະຫຼອດ ລົດຕຳງົວຕະຫຼອດ. ແມ່ນ ເຫັນເພິ່ນເອົາລົງເຟສຢູ່ ງົວຕາຍບັກຫຼາຍໆ. ຊ່ວງເປີດໃໝ່ທຳອິດ ດຽວນີ້ກະຊິໄຄແລ້ວ ເຈົ້າຂອງງົວກະຊິເບິ່ງແຍງຄົວຕົວເອງດີກວ່າເກົ່າ. ບໍ່ມີໄຟອີ່ຫຼີ. ເຂົາເຈົ້າລັກສາຍໄຟແລ້ວເດ. ຮູ້ເນາະ. ໂອ້ ເປີດໄຟຕາຍ. ເປີດແລ້ວກະຍັງບໍ່ໄດ້. ຢຽບເລີຍໂລດ. ອ້າວ ບໍ່ໄດ້ແລ້ວນີ້ ມືດໂພດ. ດີແຕ່ມີໄຟ ໄຟທຳມະຊາດໃຫ້ເຫັນ. ໂອ້ ຍັງບໍ່ໃສ່ເທື່ອ. ເຂົາເຈົ້າໃສ່ແລ້ວມັນມາລັກຕະຫຼອດ ໃສ່ແລ້ວມາລັກຕະຫຼອດສາຍໄຟຫັ້ນນະ ເຂົາເຈົ້າວ່ານະ. ໄປດີ. ເທົ່າໃດ? 139,000 ກີບ. ມາຮອດແລ້ວ ວັງວຽງ. ໄປລີ້ຢູ່ໃສຊັ້ນນະ? ບ້ານໝາກແຕງນີ້ມີບໍ່? ເອີ ເອົາ ບ້ານໝາກແຕງ. ປັ່ນອາໂວກາໂດ ອາໂວກາໂດ ອາໂວກາໂດສອງ ອາໂວກາໂດສອງເນາະ. ອາໂຈ ໂຈເດ້ ເອົາໝາກມ່ວງ ປັ່ນໝາກມ່ວງ ເອີ. ໝາກມ່ວງໜຶ່ງ ອາໂວກາໂດສອງ ໝາກແຕງໜຶ່ງເນາະ. ໂດຍ. ພວກເຮົາມາຮອດວັງວຽງ. ເຮົາເບິ່ງແລ້ວບໍ່ອອກ ມັນມີນ້ຳປັ່ນ ໂຕຕ້ອງເຫັນປ້າຍນະ. ແລ້ວເຊື່ອງໄວ້ໄຫນ? ໃສ່ ເດ້ ອ້າຍຂີ່ເລາະຊອກຫານ້ຳປັ່ນ ບໍ່ເຫັນ. ນີ້ເດ້ ຂະໜາດຈອດຢູ່ນີ້ ອ້າຍຍັງບໍ່ຮູ້ວ່າໂຕເຮັດນ້ຳປັ່ນ. ຂ້ອຍຄິດວ່າ ເອົາໄປຖາມຮ້ານນວດພຸ້ນນະ ເຂົາເຈົ້າຈັ່ງວ່າ ເຮົາຄິດວ່າ ປະເພດນ້ຳປັ່ນ. ເອີ ປະເພດນ້ຳປັ່ນ. ເອົາໄປເຍີ້ຍຂອງເຂົາເຈົ້າ. ທັງໜ້າທັງຫຼັງພ້ອມ. ເອີ ສົມພໍ ເລື່ອງເພິ່ນຂາຍໝາກໄມ້ ຂະໜາດຈອດຢູ່ນີ້ນະ. ໄປປັ່ນໝາກແຕງ ອາໂວຄາໂດ ປັ່ນໝາກມ່ວງ. ໂລເທົ່າໃດໝາກລຳໄຍເຈົ້າ? ລຳໄຍໂລ 40. ຂໍຊິມໝາກໜຶ່ງໄດ້ບໍ່? ເອົາໂລໜຶ່ງ. ເອົາໂລໜຶ່ງ. ໂອ້ ໝໍ້ ແຊບບໍ່? ໂອ້ ແນວເດ. ເອົາ ໝາກລຳໄຍ. ເອົາໂລໜຶ່ງ ຊິມໝົດໂລໜຶ່ງ ເອົາໂລໜຶ່ງ ຊິມໝົດໂລໜຶ່ງ ເອົາໂລໜຶ່ງ. ແຊບຫວານ. ຫວານ. ວາງນີ້ເລີຍ. ຂອບໃຈຫຼາຍໆ. ໂດຍ ແລ້ວຕະກີ້ບ່ອນ ຂອບໃຈ. ບ່ອນນີ້ກໍແມ່ນບ່ອນ ອັນນີ້ຈອກເທົ່າໃດກ່ອນນີ້? ອັນນີ້ຈອກ 25,000. 25,000 ເນາະ. ໂອເຄ ຂອບໃຈ. ມື້ນີ້ພວກເຮົາກໍໄດ້ມາແວ່ຊື້ນ້ຳປັ່ນ ຫຼາຍ ມັນລະຕຶກຂຶ້ນອີກຫຼາຍ. ໄປຕໍ່ບາດນີ້. ໄປທາງຄຳຈັງເລີຍພຸ້ນ ລາວໃສ່ວ່າຖືກຄິວໜ້າ ຄັນວ່າບໍ່ຖືກຄິວໜ້າອີກພາໄປ. ຂອງນ້ຳເຈົ້າແຊບບໍ່? ແຊບຢູ່ ອັນໝາກມ່ວງນີ້. ຂ້ອຍແຊບແລ້ວຂອງຂ້ອຍ. ຖາມຄວາມເຫັນຄົນ ອື່ນແຊບບໍ່? ເພິ່ນຍົກໂປ້ ຈອກໜຶ່ງ 25,000. ໂອ້ ໂອເຄ ອັນນີ້ປັ່ນ ຖືກ ແຫຼ່ງທ່ອງທ່ຽວກໍຖືວ່າຖືກເດ້. ໄດ້ບັກລຳໄຍ 2 ກິໂລເນາະ. ເຮົານີ້ເທົ່າໃດເຈົ້າຮູ້ບໍ່ໂຈ? ຮະ? ຄີມຂອງເຮົາເຈົ້າວ່າຈອກເທົ່າໃດ? ຄີມຂອງຫວາ? ເຮົາຍ່າງ 35 ພຸ້ນແຫຼະ. ເອີ ແພງກວ່ານີ້ເລີຍ. ຂອງ ໄດ້ບັກລຳໄຍ 2 ກິໂລ. ລຳໄຍກໍບໍ່ແຊບ ໂລໜຶ່ງ 40 ພັນເນາະ ເພິ່ນຂາຍ. 40 ລຳໄຍກໍຖືກອີກ. ຢູ່ພຸ້ນ 50 ນີ້ຖືກກ່ອນເວີຍ. ຄ່ຳມາແລ້ວຈະມີປີ້ງຈີນຢູ່ນີ້ແຊບໆ ນີ້ມາສຸກ. ຈຸຂ້ອຍເລີກວຽກ ຈຸຂ້ອຍມາກິນຢູ່ນີ້ແຫຼະ ເກືອບທຸກມື້. ຄ່ຳມາແລ້ວເຂົາຈະມາຕັ້ງໂຕະຢູ່ນີ້. ດຽວເຈົ້າຊິບໍ່ຈື່ຈັ່ງໃດນ້ອງອ້ອຍໄປ. ເອີ ລອງໄປລອງເບິ່ງ. ແຊບ. ຄວາມຈຳລົດເລີກເລືອນ. ວ່າຢູ່ນີ້ກໍ 7 ປີ 8 ປີ ພຸ້ນນະ ທີ່ຕ້ອງຫຼັບຕາໄປພຸ້ນນະ. ຢູ່ນຳວອດ ແຕ່ກໍເລາະຖ້ວຍ ຖ້ວຍວຽງອັນນີ້ແຫຼະ ກໍທົ່ວໝົດແລ້ວແຫຼະ. ຊິເປັນ 7 ປີເນາະ ວັດ. ດຽວນີ້ເຫັນບໍ່? ແຕ່ກີ້ເຄີຍມາຊື້ອັນນ່າ ຂອງກິນຢູ່ນີ້ ຕອນກາງຄືນ. ຫ້ອງແຖວຂ້ອຍຢູ່ໃນນີ້. ນີ້ຫ້ອງແຖວນະ. ບ່ອນ ເດືອນເທົ່າໃດຕອນນັ້ນ? ເດືອນໜຶ່ງ 500,000 ເອີ 300,000 ບວກຄ່ານ້ຳຄ່າໄຟ. ເອີ ຕອນເງິນບໍ່ເຟີ້. ແມ່ນ. ສະບາຍດີ ສະບາຍດີ. ໄປ ເຂົ້າມານັ່ງເລີຍ ນີ້ຮ້ອນ. ສະບາຍດີ ສະບາຍດີ. ເຂົາເຮັດທາງໃໝ່. ລືມບໍ່ ປ່ຽນທາງໃໝ່ລະ. ແມ່ນ. ນີ້ເດີພີ່ນ້ອງ ພວກເຮົາມາຮອດວັງວຽງ. ສະບາຍ ຊື້ຮ້ານໃຫຍ່ໄວ້ ໂອ້ຍ ໄປຊື້ຂະໜົມມາຕ້ອນຊ້ຳ. ມາ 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 ໂອ້ຍ ມີໝານ້ອຍນຳເດ້. ສະບາຍດີບໍ່ພໍ່? ເອີ ສະບາຍດີ ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ນີ້ໂຈ້ ອັນນີ້ແມ່ນອ້າຍລັດໃຈດີ. ອໍ ພະນັກອິນກວາງ. ໂອ້ ສີຈັນ ສະບາຍດີ. ນີ້ ຕ້ອງມາທ່ຽວ. ແມ່ນ ເອີຍ ບໍ່ຈື່ທາງ ແມ່ນແຕ່ກີ້ທາງມັນບໍ່ໄດ້ເປັນແບບນີ້. ແມ່ນແລ້ວ ແປງສອງເທື່ອ. ເອີ ແມ່ນ ແຕ່ກີ້ມັນທາງດິນແດງ ຍ້ອນລົດທີ່ແມ່ມາກໍຫົວຈົນແດງ. ເຂົ້າມາເລາະເບິ່ງ ອັນນີ້ກໍຊິເປັນບ້ານຂອງອັນນ່າ ແມ່ຮັກພໍ່ຮັກຂອງນ້ອງອ້ອຍ ຢູ່ເມືອງວັງວຽງ. ນາອິນກວາງ. ນີ້ກໍຊິເປັນບ້ານຂອງເພິ່ນ ເອົາມາເບິ່ງດູ. ກໍເປັນບ້ານທຳມະດາ. ເປັນຈັ່ງໃດເຮົາ ໄດ້ມາເຫັນວັງວຽງນີ້ ຄິດວ່າຈັ່ງໃດ? ໂອ້ ທິວທັດງາມ ເຈົ້າເບິ່ງແມ. ຫຶ? ອ້ອມຂ້າງເຂົາມີແຕ່ພູແຕ່ຜາ ມີແຕ່ພູຜາເນາະ. ເບິ່ງບ້ານຂອງເພິ່ນ ຈັ່ງໃດນ້ອຍ ຮູ້ສຶກວ່າຈັ່ງໃດ ໄດ້ມາເຫັນວັງວຽງນີ້? ງາມຫຼາຍ ງາມຫຼາຍເນາະ. ບໍ່ເຄີຍມາຈັກເທື່ອເລີຍເນາະເຈົ້າ? ເຄີຍມາ. ໂອ້ ມາຈັກເທື່ອ ຄັ້ງແລກ. ມາຄັ້ງແລກ. ຄັ້ງແລກເລີຍ. ອັນນີ້ກໍຊິເປັນບ້ານຄີມທາງ ເພິ່ນກໍຂາຍຂະໜົມ ຂາຍນ້ຳ ແລ້ວກະຂາຍຕຳບັກຫຸ່ງ ເປັນຕະຫຼາດນ້ອຍ. ເບິ່ງທາງໃນເຮືອນ. ບໍ່ໄດ້ງ່າຍ ບໍ່ເອົາງ່າຍດອກ ມີຜູ້ໃດມາເອົາເຮົາເດ້. ຮືອນນີ້ບໍ່ໄດ້ໃສ່ແອເນາະ. ແມ່ນແຫຼະ. ແຕ່ມັນກໍບໍ່ໄດ້ຮ້ອນເນາະ. ບໍ່ໄດ້ໃສ່ແອ. ມັນຢູ່ນຳທຳມະຊາດ. ມີແບບທຳມະຊາດ. ມັນມີແນວຂຽວໆຫຼາຍ. ພູຜາປ່າໄມ້ຫຼາຍ. ອໍ ມັນກໍເລີຍເຢັນ ຊຸ່ມເຢັນເນາະ. ຊຸ່ມເຢັນ. ເພິ່ນມີແຕ່ເປີດພັດລົມ. ຖາມນ້ອງອ້ອຍເບິ່ງ ອັນນີ້ເປັນ ເປັນເຮືອນຂອງແມ່ຮັກ ຢູ່ວັງວຽງ. ເຮືອນຂອງແມ່ຮັກ. ໂດຍ. ໂອ້. ຮູ້ຈັກກັນມາຫຼາຍປີແລ້ວ ແລ້ວເພິ່ນກໍນັບຖືເຮົາເປັນລູກຮັກລູກແພງ. ໂອ້. ແລ້ວມື້ນີ້ມີໂອກາດໄດ້ມາຢາມເພິ່ນ. ເພິ່ນກຳລັງເຮັດກັບເຂົ້າໃຫ້ກິນ. ເພິ່ນກຳລັງແກງປາ. ຢູ່ກັນນຳລາວຫັ້ນແຫຼະ ບໍ່ໄດ້ກິນຍ້ອນ. ເພິ່ນກຳລັງເຮັດ ນີ້ ຜູ້ນີ້ເປັນແມ່ຮັກຂອງລູກນະ. ໂອ້. ເພິ່ນ ໄດ້ນ້ອຍກໍໄດ້ ບໍ່ໄດ້ພໍຂາຍເລີຍຊັ້ນ. ອັນນີ້ຊິເປັນເຮືອນຄົວເນາະ. ໂດຍ. ເບິ່ງດູ ເຮົາຖ່າຍເຮືອນຄົວ. ເຮືອນຄົວບ້ານ ເຮືອນຄົວຍັງບໍ່ແລ້ວ. ຍັງບໍ່ແລ້ວ. ຍັງບໍ່ແລ້ວ. ໂອ້. ຕ້ອງເປັນຄົວບ້ານໆ. ເນາະ. ເອົາຜັກກູດໃສ່ນ້ຳ. ຊິເປັນ ຕູ້ເຮືອນຄົວນີ້ຫວາແມ່? ຂ້າງບ້ານເພິ່ນ. ບໍ່ໄດ້ກິນຫວາ? ບໍ່ໄດ້. ຢູ່ກັນນຳລາວພຸ້ນ. ປະໂທ. ປະຕັງພຸ້ນ. ອີ່ແມ່ລາວ ລາວເຮັດສວນໝາກເຜັດຂາຍໄດ໋ ໄອ້ໂຈ້ນີ້ ລາວໄປປິດມາ. ໂອ້ ລາວປູກໝາກເຜັດ. ສວນຢູ່ໃສ? ຢູ່ນອກນີ້ຫວາ? ໂອ້ ຢູ່ໄກ. ສວນຢູ່ແຄມນ້ຳຊອງພຸ້ນນະ. ໂອ້. ລາວປູກຂາຍ ລາວໄປເກັບມາຂາຍ. ປູກໝາກເຜັດ. ລາວຫາກໍໄປເກັບມາ. ໂອ້. ລາວເຮັດສວນໝາກເຜັດ ສ້າງເປັນອາຊີບ ເປັນລາຍໄດ້. ລາວຫາກໍໄປເກັບມາ. ແນວໃດຊິໄດ້ເງິນເນາະ. ແມ່ນ. ສວນຂອງເພິ່ນຢູ່ແຄມນ້ຳຊອງ. ອັນນີ້ຊິເປັນຫ້ອງນ້ຳ ມີອາບນ້ຳ ມີ everything ເນາະ ຢູ່ໃນຫັ້ນ. ນີ້ຊິເປັນອັນ ນີ້ ຫັນມາທາງນີ້. ລະວ່າມາທາງນີ້ນະ ລະວ່າ ອັນນີ້ຈະເປັນຫຼັງບ້ານ. ຫຼັງບ້ານ ຄືດຽວທາງພຸ້ນ ຫຼັງບ້ານບໍ່ແມ່ນເນາະ. ເຫັນບໍ່ເອ? ຂ້າງບ້ານ ຢູ່ໃສ? ນີ້ນະ ປະຕູບ້ານດິນຢູ່ນີ້ນະ ໃບມະຂາມ. ອັນນີ້ນີ້ຫວາ? ເອີ. ກໍຊິພໍແມ່. ພໍ. ຂາມສົ້ມຢູ່ຫວາ? ເອົາຍອດມະຂາມ. ເອົາ ເກັບກິນຕາມທຳມະຊາດ. ເອົາໄປໃສ່ຫຍັງ? ໃສ່ແກງຫວາ? ໃສ່ແກງ. ເອົາອັນ ມີມະເຂືອບໍ່? ມະເຂືອຫຼິ້ນ ມະເຂືອສົ້ມ. ພໍແລ້ວແຫຼະ ໄປລ້າງເອົາ. ຕະກີ້ແມ່ນຜັກອີເລີດເດ້. ຜັກອີເລີດໃສ່ກໍແຊບ. ເພິ່ນກໍມີງົວຫຼາຍໂຕ. ອັນນີ້ກໍຊິເປັນຮ້ານ ຮ້ານນ້ອຍໆຂອງເຂດນອກ ມັນກໍຈະເປັນປະມານ ຮ້ານນ້ອຍໆຢູ່ເຂດນອກເນາະ. ແມ່ນ ຢູ່ເຂດນອກຂອງເມືອງວັງວຽງ. ນີ້ເພິ່ນຂາຍຢູ່ໜ້າບ້ານເພິ່ນເລີຍ. ຂາຍຢູ່ໜ້າບ້ານເລີຍ. ເຮົາລອງຊິມາຕຳເບິ່ງວ່າມັນຊິເປັນຈັ່ງໃດ. ໂອ້ ຢູ່ນີ້ເພິ່ນກໍຂາຍຕຳບັກຫຸ່ງ. ແມ່ນ ນີ້ເຮົາລອງຊິມາຕຳເບິ່ງວ່າມັນເປັນຈັ່ງໃດ. ໝາກເຜັດ ກະທຽມ ເຜັດ ກະທຽມ ກະປິ ກະປິ ຜົງນົວອັນນີ້ ແປ້ງນົວ. ແມ່ນ ແປ້ງນົວ ແປ້ງນົວຫວາ ຫຼືນ້ຳຕານ? ຮະ ບໍ່ແມ່ນແນ່ນະ. ແປ້ງນົວ. ແປ້ງນົວຫວາ? ແປ້ງນົວ. ແມ່ນ. ສາທຸ. ແປ້ງນົວ ອັນນີ້ແມ່ນອີ່ຫຍັງເພິ່ນວ່າ ເຮົາກໍບໍ່ຮູ້. ແຈ່ວຕິ? ອໍ ອັນນີ້ແມ່ນແຈ່ວ ອັນແຈ່ວພິກກິນໝາກມ່ວງ. ແຈ່ວອັນນ່າ ນັ້ນ ແຈ່ວພິກກິນໝາກມ່ວງ. ແຈ່ວພິກກິນໝາກມ່ວງ. ອັນນີ້ແມ່ນນ້ຳຕານ. ມັນ ສາວເດັກນ້ອຍຊິໄປໂຮງຮຽນຫັ້ນນະ. ແມ່ນຫຍັງຄືຍ່າງ ໄຟຟ້າເບິດບໍ່? ໄຟຟ້າເບິດຫວາ? ອັນນີ້ມັນນ້ຳຕານ ນ້ຳຕານ ໂອ້ brown sugar. ສາກແມ່ໄດ້ລະບາດນີ້ ແມ່ສາກເຈົ້າໄດ້ລະບາດນີ້. ອໍ ສາກຢູ່ນີ້. ຕາມ ເຜັດ ເຜັດໄອ້ດຳ. ບໍ່ເຜັດປານໃດເນາະ. ແມ່ນ ບໍ່ເຜັດປານໃດ. ແດດບໍ່ໃຫ້ມາ. ບໍ່ເອົາໄປ ກັບມາຈັ່ງກິນ. ເອົາໄປຫາເດີ. ໃສ່ບັກເລັ່ນ ໃສ່ມະເຂືອ ໃສ່ບ້ານເດີ ມີເຜັດຫຼາຍມາ ບ້ານມີໄຂ່ໝົດແລ້ວ. ໃສ່ບັກຫຸ່ງສົດ ແນວນີ້ແຫຼະ ຕຳ ເຂດນອກຈະບໍ່ມີອີ່ຫຍັງມາກມາຍ. ເອີ ມາແລ້ວ. ຕັກ ຕຳບັກຫຸ່ງ ຕຳບັກຫຸ່ງເຂດນອກເປັນແບບນີ້ ບໍ່ມີອີ່ຫຍັງ ເກືອ ແປ້ງນົວ ນ້ຳປາ ປາແດກແລ້ວ. ຕຳບັກຫຸ່ງຢູ່ບ້ານນອກ ຕຳບັກຫຸ່ງບ້ານນອກ ອັນນີ້ນະ ບ້ານນອກແທ້ໆເລີຍ ອັນນີ້ນະ ຕຳບັກຫຸ່ງນີ້ນະ. ບ້ານນອກແທ້ໆ. ມັນບໍ່ມີອີ່ຫຍັງ ດີນະທີ່ມັນມີອັນນະ ປາແດກໃຫ້ໃສ່. ອັນນີ້ກໍບ້ານນອກ. ແມ່ນ ທາງນີ້ເຮົາເຄີຍມາຢູ່ນີ້ ເພາະວ່າຫົນທາງນີ້ ສ່ວນຫຼາຍຕ່າງປະເທດເພິ່ນຊິມາຂີ່ລົດ ຕອນແລງເພິ່ນຊິມາຂີ່ລົດອັນເບີກີ ຕາມຫົນທາງນີ້ ແລ້ວກະເພິ່ນກະຊິມີບູລະກູນ 1 ບູລະກູນ 3 4 5 ອີ່ຫຍັງຂຶ້ນເມືອເນາະ. ພຸ້ນນະ ຈັ່ງແມ່ນຮູ້ຈັກຄວາມ ໃຫ້ນ້ອຍເປັນເມຍນີ້ໂຊກດີຫຼາຍເລີຍ. ມັນ ອ້າວ ນຳກັນເດີ ເພິ່ນໄປ ມານຳກັນ ເພິ່ນໄປເຝົ້າຄົວ ເຝົ້າຄົວ ເຝົ້າຄົວໄດ້ຫາ ເພິ່ນໄປເຝົ້າຄົວເພິ່ນ. ສົມພໍລະບໍ່ເຫັນເພິ່ນເດີພີ່ນ້ອງ ແມ່ຍິງລາວເນາະ. ສາວສອງ ໂອ້ ເພິ່ນເຮັດຊຸບຜັກ ແກງປາ ໂອ້ ແມ່ ແລ້ວກໍລວກຜັກ. ໂອ້ ອາຫານເພິ່ນເຮັດຕ້ອນຮັບ ອາຫານຄົນບ້ານນອກ. ຂອງແທ້ ຄົນບ້ານນອກ. ຂອງແທ້ນະນີ້ເນຍ. ອາຫານບ້ານນອກແທ້ໆ ອາຫານບ້ານນອກແທ້ໆເນຍ. ຫາເກັບຜັກເກັບຫຍັງມາກິນ. ປານີ້ກໍໄປຫາເອົາໄດ້ ພໍໄປຫາເອົາໄດ້. ບັກຫຸ່ງໃນຫຼັງບ້ານ ເອົ້າ ບັກຫຸ່ງຢູ່ຫຼັງບ້ານ ປານີ້ນະ. ແມ່ນ. ໂອ້ ແຕ່ວ່າກ້າງຫຼາຍ ກ້າງຫຼາຍບໍ່? ມັນກະ ເຮົາ ຜັກນີ້ກໍປູກເອົາ. ໂອ້ຍ ກິນອາຫານພໍກັນເດີ. ເອົາ ພວກເຮົາບໍ່ປານໃດເດີ້ ພວກເຮົາມາທ່ອງທ່ຽວ ແບບມາຖ່າຍທຳຊື່ໆ ບໍ່ໄດ້ແບບມາກິນເບຍ ເພາະມື້ໜ້າເຮົາມາ ໄດ້ມາກໍຕ້ອງໄດ້ກິນກ່ອນ ຂີ່ລົດເລາະແດ່ ມາໄໝ? ເອົາໄວ້ ພວກເຮົາຂີ່ລົດເລາະຢາມພຸ້ນຢາມພີ້ນະ ແບບ ປານໄດ້ມາເວີກິນແມ່ ຍັງມີໄປຫຼາຍບ່ອນຢູ່ແມ່. ໂອ້ຍ ຫຼາຍບ່ອນກໍພວກເຮົາກໍແມ່ນເບຍລຳນັ້ນຕະກີ້ເດ້ ເຮົາຍັງບໍ່ມາ. ເອົາ ໜຶ່ງຕະກີ້ ບໍ່ເຫັນເຫັນເນາະ. ເອົາໄດ້ ໂອ້ ມາແລ້ວ ຂອບໃຈ ຂອບໃຈ ຂອບໃຈທີ່ມີນ້ຳໃຈຕ້ອນຮັບ ສ່ຳນີ້ກໍດີໃຈແລ້ວ. ສະໄໝຕະກີ້ ສະໄໝຕະກີ້ ຄືສະໄໝຕະກົບກັນເນາະ. ໂອເຄ ຂອບໃຈ ຂອບໃຈ. ແດງທີ່ຝຸ່ນທີ່ຍັງບຸກ ມັນເມົາເດ້. ນະ ພວກເຮົາກໍໄດ້ອອກມາ ມາຮອດວັງວຽງເນາະ. ວິດີໂອນີ້ກໍຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ການເດີນທາງຂອງພວກເຮົາກໍສະດວກສະບາຍ ໃຊ້ເວລາປະມານຊົ່ວໂມງປາຍ. ໂອ້ ລອງຟັງຫຍ້າຖືກສຸດແລ້ວ. ໂອ້ ງົວນີ້ລຶ້ງເວີຍ. ເອີ ບໍ່ຢ້ານ. ຢູ່ນີ້ກະອາກາດກະບໍ່ຮ້ອນເນາະມື້ນີ້. ໂອເຄ ເຮົາກະຊິຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ອັນນີ້ກະຖ່າຍໃຫ້ພີ່ນ້ອງໄດ້ເບິ່ງ ພວກເຮົາກະມາຮອດມາເຖິງເມືອງວັງວຽງ ແລ້ວກະຊິມີແຜນໄປຫຼິ້ນຫຼາຍບ່ອນຢູ່ ແລ້ວກະຂໍໃຫ້ພີ່ນ້ອງຕິດຕາມເນາະ ຄລິບຕໍ່ໄປ. ແລ້ວກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.